ມີຄົນມາຄອມເມັນເລີຍ ເຂົາບອກວ່າ ເຮັດວຽກຢູ່ລາວຫັ້ນໄດ້ເງິນຫຼາຍກວ່າໄທ ເຂົາວ່າ ບໍ່ມາດອກໄທ ເຂົາວ່າ. ເຈົ້າຄິດເຫັນຈັ່ງໃດ ຈາກປະສົບການທີ່ເຈົ້າເຄີຍເຮັດງານຢູ່ກຸງວຽງຈັນ? ກຸງວຽງຈັນ ເຮົາເຄີຍເຮັດວຽກຢູ່ຮ້ານອາຫານແຫ່ງໜຶ່ງ ໄດ້ 800,000 800,000 ກີບ 800,000 ກີບ ແລ້ວເຂົາບໍ່ຈ່າຍເງິນເດືອນໃຫ້ອີກ ຖືກໂກງອີກ ຖືກໂກງ ໄດ້ເງິນ 300,000 300,000 ແລ້ວໄປເຮັດງານບ້ານເດ? ແລ້ວໄປເຮັດງານບ້ານ ໄດ້ເທົ່າໃດ? ລ້ານໜຶ່ງ ໄດ້ເງິນເດືອນ ເດືອນລະລ້ານກີບ ລ້ານກີບ. ແລ້ວເຂົ້າໄປເຮັດໂຮງງານອີກໂຮງງານໜຶ່ງ ກໍໄດ້ເງິນເດືອນລ້ານກີບຄືເກົ່າ ລ້ານກີບຄືເກົ່າເນາະ. ແມ່ນ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີ FC ທັງໄທ ແລະ ລາວເນາະພີ່ນ້ອງ. ມື້ນີ້ຊິມາເລົ່າປະສົບການການທຳງານຂອງສາວນ້ອຍເພິ່ນ ແລະກະບ່າວເຕີພົນທີ່ຢູ່ກຸງວຽງຈັນພີ່ນ້ອງ. ປະສົບການຊີວິດແທ້ໆຂອງພວກເຮົານີ້ແຫຼະພີ່ນ້ອງ. ມື້ນີ້ຖ້າຜູ້ໃດຢາກຮູ້ ເຮົາຊິເລົ່າໃຫ້ຟັງເນາະ. ຄືມີຄົນລາວຄົນໜຶ່ງເພິ່ນຄອມເມັນວ່າ ເພິ່ນບໍ່ມາດອກ ເຮັດວຽກຢູ່ໄທ ເພິ່ນວ່າ ຢູ່ລາວກໍໄດ້ເງິນຫຼາຍກວ່າ ເພິ່ນວ່າ ໄດ້ຫຼາຍກວ່າອີກ ປະມານນີ້ ເໝືອນວ່າ ໄມ່ໄປຫຼອກ ທຳງານທີ່ໄທອະ ຢູ່ທີ່ລາວໄດ້ເງິນເຍອະກວ່າອີກນະ ປະມານນີ້ນະພີ່ນ້ອງນະ. ກໍຄືມື້ນີ້ພວກເຮົາຊິມາເລົ່າປະສົບການຈາກຊີວິດພວກເຮົາເລີຍພີ່ນ້ອງ ຊີວິດພວກເຮົາທີ່ຜ່ານມາເນາະ. ກໍຄືເຕີພົນເນາະ ທຳງານຢູ່ລາວເນາະ ຕອນນັ້ນ ໄປເຮັດງານຮ້ານອາຫານ ໄດ້ເງິນເດືອນ 5,500,000 ກີບ ເອີຍ ບໍ່ແມ່ນ 1,500,000 ກີບເນາະພີ່ນ້ອງເນາະ. ເປັນພໍ່ຄົວເນາະ ຖ້າເປັນເງິນໄທຕອນນີ້ກໍຊິໄດ້ຢູ່ປະມານບໍ່ຮອດ 3,000 ບໍ່ຮອດ 3,000 ພີ່ນ້ອງ ກະ 2,000 ມັນກະລ້ານສອງແລ້ວເນາະພີ່ນ້ອງເນາະ ລ້ານສອງກວ່າໆແລ້ວ ເກືອບລ້ານສາມແລ້ວ. ກະບໍ່ຮອດ 2,000 ບໍ່ຮອດ 3,000 ພີ່ນ້ອງ 2,000 ກວ່າບາດ ໄດ້ເງິນ 2,000 ກວ່າບາດ. ຫ້ອງເຊົ່າເຂົ້າຊື້ພີ່ນ້ອງ ຫ້ອງເຊົ່າເຂົ້າຊື້ນະ ຫ້ອງເດືອນເທົ່າໃດ? 700,000 ບໍ່? 700,000 700,000 ຂະໜາດຄ່າໄຟຕ່າງຫາກ ກໍ 800,000 ເນາະ. ກະເງິນ 2,000 ພີ່ນ້ອງ ຫັກໄປແລ້ວ 1,000 ກວ່າບາດ. ຈ່າຍຄ່າຫ້ອງນີ້ປະມານ 1,000 1,500 600 ປະມານນີ້ແຫຼະພີ່ນ້ອງ. ໃນເງິນ 2,000 ກວ່າບາດນະ ເຫຼືອແຄ່ 1,000 ກວ່າບາດພີ່ນ້ອງ. ກໍຄືບໍ່ກຸ້ມຢູ່ກຸ້ມກິນເນາະ. ສຳລັບຄົນທີ່ຄອມເມັນວ່າ ຢູ່ເມືອງລາວໄດ້ເງິນໄດ້ຫຼາຍກວ່າເນາະ ກໍດີໃຈນຳເນາະ ກໍຢູ່ຕໍ່ໄປ ສູ້ຕໍ່ໄປເນາະພີ່ນ້ອງເນາະ. ແຕ່ວ່າຄ່າແຮງຂັ້ນຕ່ຳຂອງປະເທດໄທນີ້ 300 ກວ່າບາດພີ່ນ້ອງ ແຕ່ຄ່າແຮງຂັ້ນຕ່ຳຢູ່ລາວນີ້ຮູ້ສຶກວ່າຈະປະມານ 3-4 ພັນພີ່ນ້ອງນະ ທີ່ເພິ່ນປະກາດອອກມານະ ຈັກໄດ້ຫຼືບໍ່ເນາະ. ແຕ່ໃນຄວາມເປັນຈິງພີ່ນ້ອງ ຄ່າແຮງຢູ່ລາວກໍຊິຕົກປະມານ 2,000 3,000 ບາດ 3,000 ກວ່າບາດພີ່ນ້ອງ ຄ່າແຮງຂັ້ນຕ່ຳປະມານນີ້ແຫຼະເນາະ. ປະສົບການສາວນ້ອຍເພິ່ນໄປຢູ່ນຳບ່າວເຕີພົນ ຕອນຂຶ້ນໄປຢູ່ວຽງເນາະພີ່ນ້ອງ ຄວາມລຳບາກແບບວ່າ ໃຫ້ເພິ່ນໄປເຮັດງານຢູ່ຮ້ານອາຫານແຫ່ງໜຶ່ງແມ່ນບໍ່? ແມ່ນ. ທີ່ໄປເຮັດງານເຂົາເດືອນກວ່າບໍ່? ເດືອນກວ່າ. ທີ່ເຂົາໂກງຄ່າແຮງເຈົ້າຫັ້ນເດ? ແມ່ນ. ໄດ້ເງິນມາເທົ່າໃດ? 300,000. ໄດ້ເງິນມາ 300,000 ກີບ ກໍເທົ່າກັບ 400 ກວ່າບາດພີ່ນ້ອງ 400 ປະມານນີ້ແຫຼະ 400 ນິດໆນີ້ແຫຼະພີ່ນ້ອງ. ເຮັດງານເດືອນກວ່າ ໄດ້ເງິນມາ 400 ກວ່າບາດ ແລ້ວກະ ເງິນກໍບໍ່ແມ່ນວ່າເຂົາຈ່າຍເປັນເດືອນນະ ຖ້າມື້ໃດຂາຍຂອງດີ ໄປເບີກເອົາ ເຮົາເບີກເອົາ. ມື້ລະ 50,000 ມື້ລະແສນ ຄັນຊັ້ນກໍບໍ່ໄດ້ດອກ ເຂົາບໍ່ໃຫ້. ເວົ້າງ່າຍໆກໍເຈົ້ານາຍກໍ ເວົ້າງ່າຍໆກໍບໍ່ມີເງິນຈ່າຍລູກນ້ອງພີ່ນ້ອງເອີຍ ໜີ້ຫຼາຍເນາະ. ໄປຊື້ຂອງກໍຕິດຂອງໃນຕະຫຼາດ ໄປຊື້ຂອງກໍຕິດໜີ້ເອົາ. ແມ່ນ. ແບບວ່າຍາມຂາຍຂອງໄດ້ແລ້ວກໍເຈົ້າໜີ້ກໍມາເກັບແຕ່ລະມື້ຫັ້ນ. ແມ່ນ ມາເກັບຈອດລົດລຽນກັນເລີຍ. ມື້ນັ້ນເຫັນເຈົ້າເວົ້າຫຍັງເກາະ ທັງເຂົາແບກແກັດໜີບໍ່? ເຂົາແບກແກັດໜີ. ເຂົາມາສົ່ງແກັດພີ່ນ້ອງ ເຂົາມາສົ່ງແກັດ ແລ້ວບໍ່ມີເງິນຈ່າຍຄ່າແກັດ. ຄົນທີ່ສົ່ງແກັດເຂົາກໍຖອດເອົາຫົວແກັດກັບໄປຖັງແກັດເນາະ ເຂົາບໍ່ໃຫ້ໃຊ້ເນາະ. ກໍຄືລາວກໍບໍ່ມີຫັ້ນແຫຼະພີ່ນ້ອງ ຄົນນັ້ນກໍດີເນາະ ພໍຮູ້ຄວາມຈິງແລ້ວກໍອີ່ຕົນລາວຄືກັນພີ່ນ້ອງນະ. ຫຼັງຈາກນັ້ນ ບ່າວເຕີພົນກໍໃຫ້ເພິ່ນອອກຈາກຫັ້ນ ແລ້ວກໍໄປເຮັດງານຫຍັງ ງານບ້ານເນາະພີ່ນ້ອງ ງານບ້ານເນາະ. ເງິນເດືອນລ້ານໜຶ່ງແມ່ນບໍ່? ລ້ານໜຶ່ງ. ລ້ານໜຶ່ງພີ່ນ້ອງ ຢາກໃຊ້ຍາມໃດກໍໃຊ້ເດ້ພີ່ນ້ອງ ທ່ຽງຄືນກໍປຸກຂຶ້ນມາໃຊ້ເດ້ ບໍ່ມີລະບົບລະບຽບໃດເມືອງລາວພີ່ນ້ອງ. ຈາກປະສົບການທີ່ເຄີຍໄປຢູ່ມາກັບເພິ່ນພີ່ນ້ອງເອີຍ ແລ້ວກະຢູ່ຫັ້ນ ເຮົາຢູ່ໄດ້ຈັກເດືອນ ໄດ້ບໍ່ 4-5 ເດືອນ? ປະມານ 4-5 ເດືອນ. 4-5 ເດືອນເນາະ ພວກເຮົາກໍອອກພີ່ນ້ອງ ອອກຈາກຫັ້ນບາດນີ້ ເພິ່ນນີ້ກໍໄປເຮັດງານຢູ່ໂຮງງານແຫ່ງໜຶ່ງເນາະ ກ່ຽວກັບ ເອີ້ນອີ່ຫຍັງ ຕັດເພັດຕັດພອຍນະພີ່ນ້ອງນະ ເຈ້ຍບໍ່? ເຈ້ຍເພັດບໍ່? ເຈ້ຍເພັດເນາະ. ໄດ້ເງິນເດືອນເທົ່າໃດຢູ່ຫັ້ນ? ລ້ານໜຶ່ງ ແຕ່ວ່າກິນເຂົ້າ ກິນເຂົ້າ ລ້ານໜຶ່ງນີ້ເຂົາລ້ຽງເຂົ້ານຳ ລ້ຽງເຂົ້າ ລ້ຽງນ້ຳ ລ້ຽງເຂົ້າລ້ຽງນ້ຳ. ແມ່ນ ຕອນເຊົ້າກັບຕອນທ່ຽງ. ແລ້ວເຂົາໃຫ້ກິນຫຍັງແຕ່ລະມື້ຢູ່ຫັ້ນ? ຕົ້ມຜັກກາດ. ຕົ້ມຜັກກາດ. ແມ່ນ. ໃສ່ຫຍັງ? ໃສ່ຂາໄກ່. ໃສ່ຂາໄກ່ ພີ່ນ້ອງຟັງນະ ໃສ່ ບໍ່ແມ່ນຕີນໄກ່ຕິ? ບໍ່ ມັນເປັນຂາທີ່ໃຫຍ່ໆນັ້ນເດ. ບໍ່ແມ່ນ ບໍ່ແມ່ນອັນນ່ອງໄກ່ຕິ? ນ່ອງໄກ່ບໍ່ ພາສາໄທເຂົາເອີ້ນ ໃນບ້ານເຮົາເອີ້ນຂາໄກ່. ເອີ ນ່ອງຫັ້ນ ທີ່ເຂົາທອດຂາຍນະ ເອີ້ນນ່ອງ. ອໍ ນ່ອງ. ເຂົາຕົ້ມໃສ່ນ່ອງໄກ່ ກໍຍັງດີກວ່າໄດ້ກິນນ່ອງໄກ່. ຈືດຈະລືຢູ່. ເອົ້າ ກໍແນວນັ້ນແຫຼະເນາະພີ່ນ້ອງ ກິນກັບເຂົ້າໜຽວບໍ? ກິນເຂົ້າສວຍ. ອໍ ເຂົ້າສວຍກັບນ່ອງໄກ່. ເຂົ້າໜຽວມັນກໍຫຼາຍຄົນເນາະ. ແບບວ່າຕອນທ່ຽງນີ້ເຂົາໃຫ້ກິນຫຍັງ? ບາງມື້ກໍໄຂ່ ບາງມື້ກໍໂຈກ. ໂອ້ ບາງມື້ກໍໄຂ່ ບາງມື້ກໍໂຈກ ເຂົາລ້ຽງໄຂ່ສາມມື້ ເອີ ເຂົ້າສອງມື້. ແມ່ນ ສອງມື້. ເງິນເດືອນລ້ານໜຶ່ງ ແລ້ວກະຫ້ອງ ຢູ່ເອງ ກິນເອງ ເອີ ຢູ່ເອງ. ເງິນເດືອນເດືອນລະບໍ່ຮອດ 2000 ພີ່ນ້ອງ 1000 ກວ່າບາດເນາະ. ຄືພວກເຮົາ ປະສົບການຊີວິດພວກເຮົາທີ່ເຮັດງານຢູ່ລາວພີ່ນ້ອງ ແປວ່າມັນລຳບາກສຸດໆໃນຊ່ວງນັ້ນພີ່ນ້ອງ. ເວົ້າເຖິງນ້ຳກິນເນາະພີ່ນ້ອງ ບ່າວເຕີຍພົນໄປຊື້ນ້ຳແຂງນີ້ 2 ບາດ ມາໃສ່ກະຕິກໄວ້ ແລ້ວກໍຕົ້ມນ້ຳປະປານີ້ເນາະ ຕົ້ມນ້ຳປະປານີ້ໃສ່ ຢາກກິນນ້ຳເຢັນພີ່ນ້ອງ. ຄັນວ່າຊິໄປຊື້ນ້ຳຖັງກິນກະ ຖັງໜຶ່ງ 40-50 ບາດພີ່ນ້ອງ. ຄືມັນບໍ່ມີຕູ້ກອກນ້ຳເນາະ ບ້ານເຮົາເນາະ. ບໍ່ມີ ບໍ່ມີ. ກໍເປັນຕາງົງເດ້ພີ່ນ້ອງ ບ່າວເຕີຍພົນກໍງຶດເດ້ ມາປະເທດໄທເງິນບາດດຽວນີ້ ຢອດນ້ຳໃສ່ຕຸກ 14 ບາດ 15 ບາດນີ້ ເຕັມພີ່ນ້ອງ ເຫຼືອອີກບາງໝ່ອງ. ແຕ່ວ່າບ້ານບ່າວເຕີຍພົນນີ້ບໍ່ມີຕູ້ຢອດນ້ຳພີ່ນ້ອງ. ໜຶ່ງເລີຍຄືຕູ້ຊັກຜ້າກໍບໍ່ມີເນາະ. ບໍ່ ບໍ່ເຫັນນະ. ບໍ່ເຫັນນະ ຕູ້ຊັກຜ້າ ຕູ້ຢອດນ້ຳພີ່ນ້ອງ ຄືຝັ່ງໄທນີ້ບໍ່ມີພີ່ນ້ອງ ແບບໃຊ້ຊີວິດລຳບາກມາກ. ແລ້ວກໍວິນມໍເຕີໄຊບໍ ອີຫຍັງບໍ ຈັ່ງຊີ້ ມັນບໍ່ມີນະ. ມັນມີແຕ່ລົດຕຸກໆ ບ້ານເຮົາ. ຕຸກໆ ເວົ້າເຖິງຕຸກໆ ກໍລົດຕຸກໆ ພີ່ນ້ອງ. ແຕ່ເຮົາໄປຂຶ້ນຈັ່ງຊີ້ ມັນກໍຊິເວົ້າເອົາເລີຍເດ້ ມັນບໍ່ໄດ້ມີແບບວ່າໄປເທົ່ານັ້ນເທົ່ານັ້ນເທົ່ານີ້ ແບບວ່າຂຽນປ້າຍບອກວ່າໄປຮອດຫັ້ນແລ້ວຄິດເທົ່ານີ້ເທົ່ານີ້ ບໍ່ໄດ້ພີ່ນ້ອງ. ແບບວ່າເຂົາກໍຊິແບບໂກງເອົາຫັ້ນນະ ເວົ້າງ່າຍໆ ກໍແບບວ່າເຫັນໜ້າແບບວ່າບ້ານນອກ ບ້ານນອກຄືເຮົາແດ່ ກໍຊິເວົ້າເອົາເນາະ ຊິເວົ້າເອົາ. ເອົາ ຄືຕອນເອົາຢູ່ສາລະວັນຂຶ້ນມາຫາໂຕນີ້ ເຂົາເທົ່າໃດວະ 2 ເອີຍ 120,000 120,000 ເຮົາມາຈາກຄິວລົດສາຍໃຕ້ຂຶ້ນມາຫາຝົນທັນຂອງເຮົາຢູ່. ອໍ 120,000 ບໍ່ຫຍັງ? 120,000. ກໍນັ້ນແຫຼະ ເຂົາກໍຊິເວົ້າເອົາພີ່ນ້ອງ ແບບວ່າຢາກ ເຈົ້າເປັນຄົນບ້ານນອກບ້ານນາແດ່ ເຂົ້າໄປໃນເມືອງກໍຊິເວົ້າເອົາພີ່ນ້ອງ. ມັນກໍຄືເຂົາວ່າແຫຼະພີ່ນ້ອງ ລາວຕົ້ມລາວພີ່ນ້ອງ ມັນກໍມີອີ່ຫຼີເນາະພີ່ນ້ອງເນາະ. ຄືໃຊ້ຊີວິດຢູ່ບ້ານບ່າວເຕີຍພົນ ຢູ່ໃນກຸງວຽງຈັນນີ້ ແບບວ່າ ຄືມັນແຕກຕ່າງກັບຢູ່ໄທເນາະ. ແຕກຕ່າງ ມັນ ຕ່າງກັນປານໃດ? ຕ່າງກັນປານໃດຈາກເຈົ້າຕອນກ່ອນໂຄວິດ ເຈົ້າເຮັດງານຢູ່ພີ້ ຕອນເຈົ້າເມືອ? ຖ້າເຮົາບໍ່ມີລົດເອງນີ້ ມັນຊິຍາກ ມັນຊິລຳບາກ ເວລາເຮົາຢາກໄປຕະຫຼາດໄປຫ້າງອີ່ຫຍັງແບບ ມັນຊິຍາກ ບໍ່ຄືຢູ່ໄທ. ຢູ່ໄທມັນມີລົດມໍໄຊ ລົດແທັກຊີອີ່ຫຍັງແບບນີ້ ມັນງ່າຍ. ເວົ້າເຖິງຄວາມລຳບາກ ເຮັດງານຢູ່ຫັ້ນນັ້ນ ຈຳໄດ້ວ່າຊື້ເນື້ອມາກິນສອງເທື່ອເນາະ ເປັນປີໄດ້ກິນເນື້ອສອງເທື່ອພີ່ນ້ອງ ຊື້ເນື້ອມາກິນ ຈຳໄດ້ເທົ່າຊຸມື້ນີ້. ແຕ່ວ່າມາຢູ່ເມືອງໄທພີ່ນ້ອງ ກິນຊຸມື້ກໍໄດ້ ກໍບໍ່ໄດ້ວ່າຕົວເອງມີດອກພີ່ນ້ອງ ລາບຖົງໜຶ່ງ 50-60 ບາດກໍໄດ້ກິນແລ້ວ. ຢູ່ບ້ານບ່າວເຕີຍພົນບໍ່ໄດ້ເດ້ພີ່ນ້ອງ ລາບຖົງໜຶ່ງ 70-80 ບາດເດ້. ເຂົາໃສ່ໝາກຖົ່ວງອກຕ່າງຫາກ. ແຖມຍັງແບບ ຈັກຊິວ່າຈັ່ງໃດ ເຕີຍພົນວ່າເຕີຍພົນບໍ່ແຊບ ເພາະວ່າເຕີຍພົນບໍ່ມັກເນາະ ເພາະວ່າວັດທະນະທຳການກິນມັນບໍ່ຄືກັນພີ່ນ້ອງ. ວ່າເຕີຍພົນກໍບໍ່ໄດ້ວ່າເພິ່ນດອກວ່າດູຖູກອາຫານດອກ ແຕ່ວ່າວັດທະນະທຳການກິນເຮົາມັນຕ່າງກັນ ພາກໃຕ້ ພາກເໜືອ ພາກກາງເນາະ. ກໍຄືລາບທາງເຂົາ ເຂົາຊິໃສ່ຖົ່ວງອກ ໃສ່ປີ ໃສ່ຫຍັງໄປທາງນັ້ນ ຊອຍຫົວປີໃສ່ພີ່ນ້ອງ. ແຕ່ລາບບ້ານບ່າວເຕີຍພົນນີ້ກໍຊິຄ້າຍໆກັບລາບທາງນີ້ພີ່ນ້ອງ ຄ້າຍໆທາງລາບອີສານເນາະ. ແບບວ່າທຸກແຮງພີ່ນ້ອງ ຕອນນັ້ນປະຢັດເງິນແຮງພີ່ນ້ອງ ຄິດຫຼາຍເລີຍພີ່ນ້ອງເອີຍ ແບບວ່າມືດມົນເບິດຊີວິດ ຈົນວ່າ ໂອ້ຍ ຈັກຊິເຮັດຈັ່ງໃດກັບຊີວິດພີ່ນ້ອງເອີຍ ລຳບາກແຮງເລີຍນະ. ຕອນນັ້ນແບບວ່າເງິນຊິຊື້ເຂົ້າກິນກໍຍັງແບບວ່າປະຢັດ ຂະໜາດວ່ານ້ຳກໍຍັງໄປຕົ້ມນ້ຳປະປາພີ່ນ້ອງ ມາໃສ່ນ້ຳແຂງກິນ ນ້ຳແຂງຊື້ 2 ບາດ ແລ້ວກໍມີກະຕິກອັນໜຶ່ງພີ່ນ້ອງ ປະຢັດ. ຄືວ່າເຮົາຊື້ມາມ່າມາຕົ້ມນີ້ ເຮົາຍັງບໍ່ໄດ້ຊື້ໄຂ່ຕົ້ມໃສ່ນະພີ່ນ້ອງ ແບບວ່າສອງຄົນເຮົາປະຢັດຂະໜາດແບບບໍ່ເຄີຍພໍ້. ໄປສະໝັກງານທີ່ ພາເພິ່ນໄປສະໝັກງານເປັນແມ່ບ້ານເນາະ ແມ່ບ້ານທຳຄວາມສະອາດແບບຄ້າຍໆບໍລິສັດ ຖ້າເປັນຄົນໄທກໍໜ້າຈະເປັນບໍລິສັດທີ່ແບບຮັບທຳຄວາມສະອາດຕາມຕຶກພີ່ນ້ອງ ຖ້າເປັນຝັ່ງໄທ. ໄປສະໝັກໃນບໍລິສັດ ເງິນເດືອນລ້ານສອງ ຄຸຍກັນນະ ກິນເອງຢູ່ເອງພີ່ນ້ອງ ເງິນເດືອນລ້ານສອງ ເງິນເດືອນລ້ານສອງກໍເທົ່າກັບບໍ່ຮອດ ມັນຍັງກໍບໍ່ຮອດ 2000 ນະພີ່ນ້ອງນະ ປະມານ 1800 ເນາະ. ແມ່ນ. ເອົາ ກໍ 1800 ຊຸມື້ນີ້ 1000 ກໍ 630,000 2000 ກໍລ້ານສອງ 60 ພັນ. ກໍ 2000. ບໍ່ຮອດ. ຊິຮອດໄດ້ຈັ່ງໃດ? 1800 ນະ. 1800 1900 ນີ້ນະ ມົງນີ້ແຫຼະ ປະມານນີ້ແຫຼະ ບໍ່ຮອດ 2000 ເງິນເດືອນທີ່ວ່າເຈົ້າໄປສະໝັກເປັນແມ່ບ້ານນະ ແລ້ວກະໃຫ້ແຕ່ງໂຕນີ້ກະຊື້ສິ້ນ ໃສ່ສິ້ນເດ້ພີ່ນ້ອງເດ້ ຟັງຄັກໆເດ້ ຕ້ອງຊື້ສິ້ນຊື້ຫຍັງຄັກແນ່ເດ້ ເກົ້າຜົມ ເກົ້າຜົມ ໃສ່ສິ້ນໃຫ້ລຽບຮ້ອຍ ແບບວ່າໄປເຮັດໃນໝ່ອງທີ່ແບບວ່າອັນນັ້ນແດ່ພີ່ນ້ອງນະ ແບບວ່າສຳຄັນແດ່ຫັ້ນນະ ກະແຕ່ວ່າໄປສະໝັກແລ້ວ ເຕີຍພົນກໍເລີຍບໍ່ໄດ້ໃຫ້ເພິ່ນໄປເຮັດຢູ່ຫັ້ນ ກໍເລີຍຕັດສິນໃຈໄປຢູ່ໃນບ້ານຫຼັງໜຶ່ງເນາະພີ່ນ້ອງເນາະ. ມັນກໍຢູ່ໃກ້ແດ່ກັບໝ່ອງທີ່ເຮົາຢູ່. ແມ່ນ ແບບວ່າເຮົາກໍບໍ່ມີພາຫະນະນຳສົ່ງແດ່ພີ່ນ້ອງ ປະສົບການນະ ທີ່ເຕີຍພົນກັບສາວນ້ອຍໄດ້ໄປຢູ່ກຸງວຽງຈັນພີ່ນ້ອງ ໂອ້ ລຳບາກແຮງເນາະ ແບບວ່າຄົນລາວທີ່ແບບວ່າມາຄອມເມັນທີ່ແບບວ່າຢູ່ລາວໄດ້ເງິນຫຼາຍກວ່ານີ້ ກໍດີໃຈນຳພີ່ນ້ອງ ຖ້າວ່າເຈົ້າເຮັດທຸລະກິດເອງເນາະ ຂາຍເຄື່ອງຂາຍຂອງເອງ ເຈົ້າອາດຈະຢູ່ໄດ້ ແຕ່ວ່າຖ້າເປັນລູກນ້ອງຄົນນີ້ນະ ເຈົ້າຢູ່ບໍ່ໄດ້ແນ່ນອນ ໃນມຸມມອງຂອງພວກຂ້ອຍເນາະ. ແຕ່ວ່າພວກເຮົາມາຢູ່ໃນເມືອງໄທພີ່ນ້ອງ ທຳງານເມືອງໄທ ກໍຄືເຫັນນີ້ແຫຼະພີ່ນ້ອງ ໄດ້ນອນຫ້ອງແອ ບໍ່ແມ່ນວ່າອັນນີ້ອວດເດ້ ບໍ່ແມ່ນອວດເດ້ພີ່ນ້ອງເດ້ ອັນນີ້ເວົ້າຈາກຄວາມເປັນຈິງພີ່ນ້ອງ. ຖາມວ່າຢູ່ປະເທດລາວນີ້ ບ່າວເຕີຍພົນເຮັດງານກັບເມຍນີ້ ເງິນເດືອນລ້ານກວ່າກີບນີ້ ເຊົ່າຫ້ອງແອຢູ່ໄດ້ບໍ່ນີ້ ບໍ່ມີປັນຍາພີ່ນ້ອງ ເວົ້າອີ່ຫຼີ ເວົ້າຈາກໃຈເລີຍ. ຂະໜາດຫ້ອງທຳມະດາກໍ 1000 ກວ່າບາດແລ້ວ ເງິນເດືອນແຄ່ບໍ່ຮອດ 2000 ຊ້ຳ ຄືເງິນເດືອນແຟນກໍ 1700 1800 1900 ປະມານນີ້ແຫຼະພີ່ນ້ອງ 1900 ປະມານນີ້ແຫຼະ ຊິໃຫ້ເຊົ່າຫ້ອງແອຢູ່ລະ ບໍ່ພໍແນ່ນອນພີ່ນ້ອງ. ເງິນກິນເຂົ້າກໍຢູ່ຫັ້ນ ເງິນຄ່າຫ້ອງກໍຢູ່ຫັ້ນ ເງິນຄ່າເດີນທາງກໍຢູ່ຫັ້ນ ແລ້ວກໍໄປສະໝັກອັນໝ່ອງຮ້ານຫຍັງກໍ ອັນຮ້ານເບີເກີ ຮ້ານຂາຍເຂົ້າຈີ່ນະ ເງິນເດືອນ 900,000 ພີ່ນ້ອງ ເງິນເດືອນ 900,000 ກິນເອງຢູ່ເອງ ກິນເອງທຸກຢ່າງຫັ້ນນະ ນ້ຳໃນກິນເອງເບິດ ເງິນເດືອນ 900,000 ກີບພີ່ນ້ອງ ບ່າວເຕີຍພົນຊິເວົ້າເປັນແປ້ນນີ້ ຈາກປະສົບການທີ່ເຄີຍໄປຢູ່ມາ 900,000 ກີບນີ້ ປະມານວ່າພັນເທົ່າໃດ 900,000 ກີບ 1500 1600 ປະມານນີ້ເນາະ ປະມານນີ້ລະ 1600 1700 ປະມານນີ້ແຫຼະພີ່ນ້ອງ ເງິນເດືອນ 900,000 ກີບພີ່ນ້ອງ. ເຕີຍພົນແບບວ່າເຄີຍເຮັດງານຢູ່ເມືອງໄທເນາະ ແບບວ່າມາເຮັດງານເມືອງໄທ ບໍ່ເຄີຍເຮັດງານບ້ານຕົວເອງ ແລ້ວໄປພໍ້ສະຖານະການແບບນັ້ນ ເຕີຍພົນນີ້ສ່າຍໜ້າເລີຍວ່າ ເຮີ້ຍ ມາຄິດນະວ່າ ເຂົາຢູ່ ເຂົາມາເຮັດງານນີ້ ເຂົາຢູ່ໄດ້ຈັ່ງໃດ ເຂົາມີເງິນເກັບໄດ້ຈັ່ງໃດເນາະ. ຄືພວກເຮົານີ້ແມ່ນເວົ້າໄດ້ ມາຢູ່ເມືອງໄທນີ້ ເງິນເດືອນນີ້ 12,000 ເນາະ ສອງຄົນລວມກັນນີ້ກໍ 24,000 ພີ່ນ້ອງ. ຖ້າວ່າໃຫ້ເກັບເງິນ ທ້ອນເງິນນີ້ເນາະ ທຸກເດືອນກໍຕ້ອງມີເຫຼືອພີ່ນ້ອງ ມີເຫຼືອເນາະ ບໍ່ຫຼາຍກໍໜ້ອຍເນາະ ແຕ່ວ່າບໍ່ໄດ້ແບບ ຊິແບບອຶດຢາກປາກໝອງ ຄືແບບວ່າເຮົາຢູ່ບ້ານເຮົາເອງນະ ແບບວ່າມັນຄົນລະຟີລພີ່ນ້ອງ ຄົນລະຟີລກັນເລີຍ. ພີ່ນ້ອງຄົນໄທເຊື່ອບໍ່ວ່າ FC ຝັ່ງໄທເຊື່ອບໍ່ວ່າ ໄອ້ຄົນທີ່ມາຄອມເມັນແບບນີ້ ມັນບໍ່ເຄີຍມາເມືອງໄທເນາະ ແລະ ໃນຄວາມເປັນຈິງພີ່ນ້ອງ ໂຮງຈັກໂຮງງານຢູ່ທີ່ລາວບໍ່ມີຄົນເຮັດຕອນນີ້ນະ ຕ້ອງການພະນັກງານຫຼາຍທີ່ສຸດ ແລ້ວກໍຕາມຮ້ານຂາຍເຄື່ອງຂາຍຂອງ ຕາມຮ້ານອາຫານນີ້ຕິດປ້າຍຮັບສະໝັກເຕັມພີ່ນ້ອງ ໄປພິສູດໄດ້ເດ້. ຖ້າມີເວລາ ເຕີຍພົນຊິໄປພິສູດໃຫ້ເບິ່ງພີ່ນ້ອງ ຖ້າມີເວລາກັບໄປທຸລະອີ່ຫຍັງກໍຕາມ ຕິດປ້າຍຮັບສະໝັກຄົນງານນີ້ສຸດທາງພີ່ນ້ອງ ປ້າຍບັກໃຫຍ່ເບີເລີເບີລາເນາະ ຍ້ອນວ່າຄ່າແຮງຕ່ຳ ແລະ ຄ່າຄອງຊີບມັນສູງພີ່ນ້ອງເນາະ ມັນບໍ່ມີໃຜດອກວ່າຊິຢູ່ໄດ້ນະ. ເງິນເດືອນຄືແບບພວກເຮົາ ລ້ານສອງ ລ້ານສາມ ເຕັມທີ່ 1,800,000 ກີບພີ່ນ້ອງ 1,800,000 ກີບກະ 3000 ຊະໄປ ຕີໄປເງິນເດືອນ 3000 4000 ເນາະ 3-4 ພັນພີ່ນ້ອງ. ບາງຄົນໄປຮຽນຈົບຫວຽດນາມມາພີ່ນ້ອງ ຍັງບໍ່ມີງານເຮັດ ວ່າແຕ່ພົນເຫັນໃນອັນໂຊຊຽວເນາະ ແບບວ່າມັນແຍ່ພີ່ນ້ອງ ແຍ່ແຮງອີ່ຫຼີນະ ແຕ່ພົນບອກເລີຍ ແຍ່ແຮງອີ່ຫຼີນະ. ພວກເຮົາສອງຄົນນີ້ ຖ້າບໍ່ມີປະເທດໄທນີ້ກະຄືຊິບໍ່ມີມື້ນີ້ພີ່ນ້ອງ ເວົ້າອີ່ຫຼີເນາະ. ໂອເຄເນາະ ມື້ນີ້ກະໄວ້ພຽງສ່ຳນີ້ເນາະພີ່ນ້ອງເນາະ ກະເລື່ອງລາວນີ້ກະຝາກໄວ້ພຽງສ່ຳນີ້ເນາະ. ເພິ່ນວ່າຢູ່ປະເທດລາວໄດ້ເງິນຫຼາຍກວ່າ ກະດີໃຈນຳເພິ່ນພີ່ນ້ອງ ແຕ່ວ່າພວກເຮົາສອງຄົນນີ້ຢູ່ປະເທດໄທ ເຮົາວ່າດີກວ່າເນາະພີ່ນ້ອງເນາະ ໄດ້ເງິນຫຼາຍກວ່າ ເຮົາກໍວ່າຈັ່ງຊີ້ຄືກັນ ເພາະວ່າເຮົາໃຊ້ຊີວິດຢູ່ພີ້ເນາະ. ເພາະວ່າຄືຈະເວົ້ານະ ອີ່ຫຍັງເກາະ ຖ້າວ່າຢູ່ລາວໄດ້ເງິນຫຼາຍກວ່າ ແລ້ວເປັນຫຍັງຄືພາກັນຫຼັ່ງມາເຮັດງານໃນເມືອງໄທຫຼາຍແທ້? ບາດນີ້ໂຮງຈັກໂຮງງານທີ່ເຈົ້າເຮັດກໍຄົນກໍໜີເບິດ ເຈົ້າວ່າ ໜີ ຕອນຊ່ວງໂຄວິດມັນເປີດນັ້ນເດ້. ເຂົາກໍພາກັນໜີເບິດພີ່ນ້ອງ ອອກແຕ່ໂຮງງານນັ້ນຈົນຂາດຄົນງານປະມານ 200 ກວ່າຄົນ ປົກກະຕິມັນໂຮງງານນັ້ນ 900. ພີ່ນ້ອງ ພໍໂຄວິດເປີດປຸບເນາະ ພາກັນໜີເບິດ ຕະເຫຼີດເປີດເປີງ ໜີອອກມານີ້ກໍເຈົ້ານາຍໂທນຳ ອຶກກະທຶກພີ່ນ້ອງ ບໍ່ແມ່ນເຈົ້ານາຍດອກ ເອີ້ນຫຍັງເກາະ ຫົວໜ້າ ຫົວໜ້າພີ່ນ້ອງ ຫົວໜ້າໂທນຳ ອັນນີ້ກໍບໍ່ຮັບສາຍພີ່ນ້ອງ ອາດຈະເສຍມາລະຍາດນິດໜຶ່ງນະ ແຕ່ວ່າຄັນວ່າເຮັດຈັ່ງຊັ້ນພັດຢ້ານໝູ່ບໍ່ໃຫ້ເງິນເດ້ຊະພີ່ນ້ອງ ກໍເຮັດແນວນັ້ນແຫຼະ ອອກເນາະ ໂທນຳກໍບໍ່ຮັບ ເພາະວ່າໂຮງງານນັ້ນມັນອັນນັ້ນເດ້ ເຂົາເອີ້ນອີ່ຫຍັງວະ ມີ ລປພ ຍາມນະ ສອງແຫ່ງ ເພາະວ່າ ເຈົ້າ ຫົວໜ້າເຈົ້າໂທນຳນີ້ນະ ກໍຄືເຂົາຫັ້ນຊິໄດ້ເປີເຊັນຈາກເຈົ້າ. ແມ່ນ ຖ້າເຮົາເຮັດ ເຈົ້າເຮັດໄດ້ຜ່ານງານເດືອນໜຶ່ງນີ້ ສູ່ສະເຕັບທີສອງນີ້ ກໍຄືເຈົ້ານະພົ້ນຈາກພາລະໃນຄວາມຮັບຜິດຊອບເຈົ້າແລ້ວ ເຈົ້າກໍຊິໄດ້ໄປຢູ່ກັບຫົວໜ້າໃໝ່. ແມ່ນ. ເຂົາຊິໄດ້ເປີເຊັນຈາກເຈົ້າຫົວລະ 100 200 ຫຍັງກໍວ່າໄປ ມັນຊິເປັນແນວນັ້ນ ລະບົບບ້ານເຮົານະເນາະ. ອັນນີ້ກໍແບບຝາກໄວ້ພຽງສ່ຳນີ້ພີ່ນ້ອງ ກະກົດໄລກົດແຊກົດຕິດຕາມໃຫ້ພວກເຮົາສອງຄົນແດ່ເດີພີ່ນ້ອງ ໃຫ້ກຳລັງໃຈ ຄອມເມັນຕິຊົມພວກເຮົາເດີພີ່ນ້ອງເດີ. ກະສຳບາຍດີພີ່ນ້ອງ ສະຫວັດດີຄັບ.